ໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເຜີຍຂໍ້ດີ ແລະ ຄວາມຈຳເປັນຂອງໂຄງການລົດເມດ່ວນ BRT ຢູ່ ມຊ ວຽງຈັນ. ວັນທີ 22 ທັນວາ 2025 ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ຮ່ວມກັບພະແນກໂຍທາທິການ ແລະ ຂົນສົ່ງ ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ຈັດພິທີເຜີຍແຜ່ການຈັດຕັ້ງປະຕິບັດໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຢູ່ທີ່ໂຮງຮຽນມັດທະຍົມສົມບູນວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ສຸກັນດາ ສາລິນທະວົງ ຮອງອຳນວຍການໂຮງຮຽນ ມຊ ວຽງຈັນ, ທ່ານ ແສງເພັດ ບຸດສະບາປະເສີດ ອະດີດຮອງອຳນວຍການ ທັງເປັນທີ່ປຶກສາໂຮງຮຽນ ມຊ ວຽງຈັນ, ແຂກຮັບເຊີນ, ຄູອາຈານ ພ້ອມດ້ວຍນັກຮຽນເຂົ້າຮ່ວມ. ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໄດ້ເຜີຍແຜ່ເອກະສານເປັນຕົ້ນ ສະພາບການຈະລາຈອນຢູ່ໃນນະຄອນຫຼວງວຽງຈັນ, ລະບົບລົດເມດ່ວນ BRT, ຄວາມເປັນມາ, ຈຸດປະສົງ, ແຫຼ່ງທຶນ, ອົງປະກອບ, ຜົນປະໂຫຍດທີ່ໄດ້ຮັບຈາກໂຄງການ, ການບໍລິການດ້ວຍລົດເມທີ່ມີຄຸນນະພາບສູງ, ລະບົບລົດເມ BRT, ການຈະລາຈອນໃນນະຄອນຫຼວງວຽງຈັນແອອັດ, ສາເຫດຕົ້ນຕໍຍ້ອນຈຳນວນຍານພາຫະນະເພີ່ມຂຶ້ນສະເລ່ຍ 7 ຫາ 10 ເປີເຊັນຕໍ່ປີ, ການຈອດລົດແຄມທາງຍ້ອນບໍ່ມີສະຖານທີ່ຈອດລົດ, ການບໍລິການຂົນສົ່ງສາທາລະນະບໍ່ສະດວກ ແລະ ພຽງພໍ, ລະບົບການຄຸ້ມຄອງການສັນຈອນບໍ່ເປັນລະບົບຄົບຊຸດ ແລະ ອື່ນໆ. ລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບດ້ວຍຄວາມວ່ອງໄວທີ່ມີຄຸນນະພາບດີ, ພ້ອມທັງມີລາຄາໂດຍສານຕ່ຳ, ເຊິ່ງປະກອບດ້ວຍ ມີຊ່ອງຈະລາຈອນສະເພາະສຳລັບລົດເມດ່ວນ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ, ມີບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ, ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ.